ໃຊ້ ເຄມີກໍໃຊ້ ໂຊວຽດຣັດເຊຍນີ້ ໃຊ້ເຄມີໃນອີຣັກ ໃຊ້ເຄມີໃນຊີເຣຍ ໃຊ້ເຄມີໃນຢູເຄຣນ. ເລີ່ມຕົ້ນທີ່ເຂົາສ້າງນັ້ນ ຄົນທີ່ນຳຄວາມຂັດແຍ່ງຢູ່ຕະຫຼອດເວລານັ້ນ ບາງຄົນເຂົາກໍບອກວ່າອາເມລິກາ ອາເມລິກາເປັນລະບອບເສລີ ແຕ່ພວກຜະເດັດການນັ້ນເປັນລະບອບທີ່ກົດຂີ່ຂົ່ມເຫງນະ. ມັນຢູ່ບ່ອນນີ້ ມັນຜົນປະໂຫຍດນີ້ປົນກັນ ມັນບໍ່ມີຄວາມຍຸຕິທຳເດ້. ເຫັນບໍ່? ເຮົາຜູ້ເລັກຜູ້ນ້ອຍນີ້ ຄືລຸງນີ້ກໍເປັນວິກຕິມ ອອກມາເວົ້າແວະໆຢູ່ຄູ່ມື້ນີ້ ກໍຍ້ອນວ່າເປັນວິກຕິມ ຍ້ອນວ່າເປັນຜູ້ເຄາະກຳ ຫຼືເປັນຜູ້ຖືກເຄາະຮ້າຍຈາກໄພພິບັດສົງຄາມ ຈາກການເມືອງນ້ຳເນົ່າຂອງພວກຜະເດັດການນີ້ ຈາກລັດທິອຸບາດວັນທີ 2 ທັນວານີ້ ເສຍເອກະລາດ ເສຍອະທິປະໄຕ ບັງຄັບໃຫ້ເຮົານີ້ໄປເລຍກົ້ນແກວ ບັງຄັບໃຫ້ເຮົານີ້ໄປເລຍກົ້ນເຈັກ. ຄົນລາວກໍບໍ່ຮູ້ແລ້ວ ຍັງນິຍົມຊ້ຳອີກ ຄົນລາວດຽວນີ້ນະ ເດັກນ້ອຍ 14 ປີ ຢາກໄດ້ຜົວເຈັກ ແຮະໆແຮນໆ ຢາກໄປເມືອງເຈັກ ຢາກມີເງິນຄືເຂົາ ຢາກມີມືຖືຄືເຂົາ ບໍ່ໄດ້ຄຳນຶງເຖິງວ່າ 14 ປີນະຜິດກົດໝາຍເລີຍ ພວກທີ່ເອົາໄປຂາຍກໍໄດ້. ລັດທິອັນນີ້ມັນອຸບາດ ມັນຮ້າຍແຮງ ແຕ່ວ່າພວກເຮົານີ້ບໍ່ມີຄົນເວົ້າເກັ່ງ ໃນປະເທດນັ້ນບໍ່ມີຄົນເຂົ້າໃຈເກັ່ງ. ເຂົາແຕ່ກ່ອນເຂົາໂຄສະນາຕໍ່ຕ້ານພະອານາຈັກລາວຢູ່ໃນປະເທດ ລຸງນີ້ເວົ້ານອກປະເທດ. ກ່ອນທີ່ເທັກໂນໂລຢີຊິເຂົ້າໄປເຖິງຫົວໃຈຄົນນັ້ນ ໃຊ້ເວລາຫຼາຍປີ ໃຊ້ເວລາຫຼາຍປີພີ່ນ້ອງ ຈັ່ງເຂົ້າເຖິງ. ກໍຖາມລິງນ້ອຍນີ້ຕິ ຈັກປີລິງນ້ອຍຈັ່ງເຂົ້າໃຈ? ຫຼາຍປີເຕີບໃດ໋ ເຫັນບໍ່? ພວກລູກປະຕິວັດນີ້ເຂົາແຮ່ງບໍ່ເຂົ້າໃຈແຫຼະ ຈົນວ່າໄດ້ຟັງຄັກໆ ສຶກສາຄັກໆ ມັນແມ່ນໃຜ ລຸງສຸນທະລານີ້ ລາວມາເວົ້າຢູ່ແບບນີ້ນະ. ລິງນ້ອຍເອົາມາປຽບທຽບໃສ່ຄວາມຈິງ ໂອ້ ຈັ່ງໄດ້ເຂົ້າໃຈໃດ໋. ເຫັນບໍ່? ຄັນບໍ່ຟັງຄັກໆນີ້ແມ່ນແນວໃດກໍເປັນສັດຕູຄັກໆ ລຸງສຸນທະລານີ້ນະ ເປັນປະຕິການຄັກໆໂລດແຫຼະ. ບັດ ມັນບໍ່ແມ່ນແຕ່ແຕ່ງງານໃດ໋ ຄູ່ມື້ນີ້ນະ ມັນຊື້ເອົາໂລດໃດ໋ ມັນບຳເລີໂລດໃດ໋. ສອງມາແລ້ວເຈົ້າເປັນໂສເພນີແລ້ວ ເຈົ້າເລີ່ມເປັນໂສເພນີແຕ່ 14 15 ປີພີ້ນະ. ເອົາເບີໂທລະສັບໃຫ້ໝູ່ໃຫ້ຄູ່ຕິດຕໍ່ຫາພວກເຈັກພວກຈີນມານອນນຳ ແຕ່ອາຍຸ 14 15 ປີພີ້ນະ. ນີ້ ເຕັມບ້ານເຕັມເມືອງ ອາເມລິກາ ໄປເບິ່ງໂລດ. ລູກສາມລູກສີ່ເປັນແມ່ຮ້າງນາງໝ້າຍຕັ້ງແຕ່ອາຍຸ 15 16 ປີພີ້ນະ. ມັນທຳລາຍເບິດພື້ນຖານຂອງສັງຄົມທີ່ດີ. ລະບອບອັນນີ້ສ້າງຄົນໃຫ້ເສຍຫາຍ, ສ້າງສັງຄົມໃຫ້ສົກກະປົກໝົກໄໝ້. ນີ້ ມັນສົກກະປົກໝົກໄໝ້ເດ້, ມັນອຸບາດເດ້. ດັ່ງນັ້ນຜູ້ນຳຄູ່ມື້ນີ້ ບັກທອງລຸນ ນັ່ງໃນອຳນາດ ໜ້າດ້ານ ໜ້າມຶນ ໜ້າໜາສ່ຳຝາຕີນພີ່ນ້ອງ. ບັກສອນໄຊກໍເຊັ່ນກັນ ບໍ່ອາຍຈັກດີ້. ຄັນພວກເຮົາບໍ່ເອົາມັນຕາຍພວກນີ້ນະ ແມ່ນຈະເປັນແບບນີ້ຕໍ່ໄປ. ຈະບໍ່ມີວັນປ່ຽນແປງ, ຈະພາປະເທດລາວໝົ່ນເຂົ້າໄປເລິກສຸດ, ໄປເປັນຂີ້ຂ້າໂຊວຽດ, ໄປເປັນຂີ້ຂ້າຣັດເຊຍ, ໄປເປັນຂີ້ຂ້າແກວ, ໄປເປັນຂີ້ຂ້າເຈັກ ຫຼາຍຮ້ອຍປີພຸ້ນແຫຼະ. ເຫັນບໍ່ລະ? ທຸກມື້ນີ້ມັນໂຄສະນາຊວນເຊື່ອປັ້ງປັ້ງ ເດີນສວນສະໜາມ ອອກມາໂຊ ມັນວ່າພວກເຮົາອິດສາມັນ ມັນວ່າ ອັນພວກໝາທີ່ໄດ້ຮັບໃຊ້ເຂົາຫັ້ນນະ ກໍວ່າໂຕເອງດີ. ທີ່ຈິງແລ້ວ ນາຍກໍເປັນແກວເບິດ, ພວກເຫຼົ່ານັ້ນເຂົາລ້ຽງໃຫ້ກິນອີ່ມຢູ່ໜ້ອຍໜຶ່ງ, ເຂົາໃຫ້ມີອີ່ມໜ້ອຍໜຶ່ງ ພວກນັ້ນນະ, ໃຫ້ນຸ່ງດີ, ຍົກຍໍປໍປັ້ນ, ໃຫ້ໄດ້ເປັນນາຍພົນນາຍພັນ ກໍວ່າໂຕເອງຜູ້ໜຶ່ງ, ແຕ່ບໍ່ຄຳນຶງເຖິງວ່າຊາດຄືຫຍັງ, ປະຊາຊົນຄືຫຍັງ, ຄວາມຖືກຕ້ອງຄືຫຍັງ, ຄວາມຍຸຕິທຳຄືຫຍັງ, ບໍ່ມີໃນຫົວພວກນີ້ນະ. ບໍ່ມີ. ເຫັນບໍ່ລະ? ບາດນີ້ພວກລາວຕ່າງປະເທດ ກັບຄວາມເຂົ້າໃຈວັນອຸບາດວັນທີ 2 ທັນວານີ້ນະ, ລາວຕ່າງປະເທດ ດຽວນີ້ເພິ່ນວ່າເພິ່ນໄດ້ເປັນແນວລາວສ້າງຊາດ, ຄູບາຢູ່ນອກ ເຂົາກໍແຕ່ງຕັ້ງເພິ່ນເປັນຄູບາແນວລາວສ້າງຊາດ. ຄູບານອກປະເທດໃດ ຖືກທາບທາມແຕ່ງຕັ້ງໃຫ້ເປັນຄູບາແນວລາວມ້າງຊາດຢູ່ຕ່າງປະເທດ, ຂັດຂວາງເລື່ອງຂະບວນການປະຊາທິປະໄຕ, ຂັດຂວາງເລື່ອງຄວາມຈິງ, ກາຍເປັນຄູບາການເມືອງໄປເບິດໃນຕ່າງປະເທດໃດ. ຢູ່ລໍແວວ ມາສາຊູເຊັດ, ຢູ່ວຸນຊອກເກັດ, ຕັ້ງແຕ່ກ່ອນວັດອາຈານບຸນທັນ ກໍເປັນລູກນ້ອງນາງບຸນທອນ ແລ່ນນຳສິດທິມະນຸດ, ເອົາທຸງຊ້າງສາມຫົວຂຶ້ນ. ດຽວນີ້ງຽບປານຫອຍໄຂ່ຢູ່ແຖວນັ້ນ, ເພາະວ່າພວກແນວລາວມ້າງຊາດມາເຖິງ, ເຂົາກໍມາບອກວ່າຈັ່ງໃດ? ເຊົາຊະຕໍ່ສູ້ຫັ້ນນະ, ພວກເຮົາມາສ້າງຊາດນຳກັນ. ດຽວນີ້ລັດຖະບານເພິ່ນລົດລົງເບິດແລ້ວ, ຄວາມຄຽດຄວາມແຄ້ນອັນໃດກໍບໍ່ມີ. ຮ້ອງມາເດີ, ສະເຫຼີມໄຊຊິຂຶ້ນມາເປັນນາຍົກໃດ, ເພິ່ນຮ້ອງໃຫ້ເມືອສ້າງປະເທດໃດ, ເມືອເບິ່ງແຍງນ້ຳຖ້ວມ, ເມືອເບິ່ງແຍງໂຮງຮຽນບໍ່ມີ, ມາສ້າງປະເທດນຳກັນໃດ, ພວກທ່ານເປັນເຈົ້າເປັນນາຍໃດ, ພວກທ່ານເປັນຍາແມ່ຍານາຍມາແຕ່ຕ່າງປະເທດ. ແນວລາວມ້າງຊາດ, ແນວລາວສ້າງຊາດພວກນີ້ນະ, ດຽວນີ້ກຳລັງຊິໄປເຮັດກອງບຸນ, ຊິໄປທຳບຸນຢູ່ແຖວວຸນຊອກເກັດ, ຊິໄປທຳບຸນແຖວນີ້ແຫຼະ, ແຖວໂຣດໄອແລນ, ແຖວໝູ່ນີ້ແຫຼະ, ຊິພາກັນໄປທຳບຸນ. ຕິດຕໍ່ມາຕາມເຊື້ອສາຍ, ກວມເຂົ້າມາຕາມເຊື້ອຕາມສາຍ, ຊິມາຍົວະເຍົ້າເອົາເມືອສ້າງປະເທດ, ຊິແບ່ງແຍກການຕໍ່ສູ້ບໍ່ໃຫ້ຂັດແຍ່ງແຫຼະ, ເພິ່ນຊິໄປສ້າງສັງຄົມນິຍົມເພິ່ນ, ເປັນແນວລາວສ້າງຊາດ. ເອົາລັດທິຄອມມິວນິດ, ເອົາທຸງກາເດືອນມາເຜີຍແຜ່, ພວກເຫຼົ່ານີ້ກໍເລືອດຈາງໄປ. ລຸ້ນລູກລຸ້ນຫຼານກໍບໍ່ຈັກໃຕ້ຈັກເໜືອໃນຕ່າງປະເທດຄືກັນເດີ. ພວກໃນຕ່າງປະເທດນີ້ກໍຕາບອດຫູໜວກຄືກັນ. ເພາະວ່າຢາກເມືອ, ຄວາມຢາກ, ຄວາມຢາກທີ່ເຂົາໃຫ້ກຽດ, ເຂົາເປີດກວ້າງໜ້ອຍໜຶ່ງກໍພາກັນແລ່ນ, ແລ່ນນຳອຳນາດ, ແລ່ນນຳຢາກໄດ້ໜ້າໄດ້ຕາ. ເຂົາຫຼອກເດ້. ສຸດທ້າຍແລ້ວກໍຕາຍ. ເຂົາຫຼອກໃຫ້ແລ່ນນຳຈົນຕາຍ. ບໍ່ມີເງິນກະບືນຊື້ປີ້ຍົນເມືອ, ຂໍແຕ່ໄດ້ເມືອ. ນີ້ແຫຼະ. ຟັງເອົາເດີພີ່ເຈົ້າເດີ, ພວກຟັງເອົາເດີ. ອາຈານລຸງຫ້າມໂກດໃຫ້ໜູນະ, ໜູວ່າໄມ່ກ່ຽວກັບຈີນ ຣັດເຊຍ, ໄທ ລາວກໍເໝືອນກັນ, ມັນຢູ່ທີ່ຜູ້ນຳກວ່າຄະ. ກໍໃຊ່, ແຕ່ຈີນ ຣັດເຊຍນັ້ນ ເຂົາມີເງິນທຸ່ມໃຫ້ເຈົ້າ, ເຂົາຍຸຍົງປຸກປັ່ນເຈົ້າ. ເຫັນບໍ່ລະ? ເຂົາເປັນຜູ້ໜູນຫຼັງໃຫ້ເຈົ້າຕໍ່ຕ້ານ, ໃຫ້ເຈົ້າຕໍ່ຕ້ານຕາເວັນຕົກ. ໄມ່ໃຊ່ແຕ່ອາເມລິການະ, ຕໍ່ຕ້ານຕາເວັນຕົກ, ຕໍ່ຕ້ານປະຊາທິປະໄຕນີ້ແຫຼະ. ແລະເພື່ອໃຫ້ມັນເປັນເປົ້າແທ້ໆນະ, ກໍຄືໃສ່ຮ້າຍປ້າຍສີອາເມລິກາທຸກດ້ານ, ໂຄສະນາຊວນເຊື່ອ. ເງິນທີ່ຣັດເຊຍທຸ່ມພັນກວ່າລ້ານຫັ້ນນະ, ຕົກເຂົ້າມາໃນລາວ, ຕົກເຂົ້າມາໃນໄທ, ຕົກເຂົ້າມາໃນເອເຊຍນີ້ເທົ່າໃດເງິນຕໍ່ຕ້ານ? ຕົກເຂົ້າມາໃນອາເມລິກາ, ຕົກໃສ່ຢູທູບເບີຫຼາຍປານໃດ? ພັນກວ່າລ້ານ ພີ່ນ້ອງ. ບັກປູຕິນທຸ່ມເງິນການໂຄສະນາຊວນເຊື່ອໃຫ້ລະບອບຂອງມັນພັນກວ່າລ້ານ. ນີ້ ໃຫ້ຄິດເອົາ. ດັ່ງນັ້ນລາວນອກນີ້ ດຽວນີ້ເຂົາເຫັນພີ່ນ້ອງມົ້ງໄປນຳລາຊະວົງ, ເຂົາກໍເຈາະເງິນເຂົ້າໃສ່ພີ່ນ້ອງມົ້ງ, ທຸ່ມເທໃຫ້ພີ່ນ້ອງມົ້ງ, ໃຫ້ຄົນມົ້ງໃນອາເມລິກາ ໃຫ້ລືມວັງປາວ, ໃຫ້ລືມອາເມລິກາ, ໃຫ້ນິຍົມຊົມຊອບນຳລັດຖະບານລາວປັດຈຸບັນນີ້. ຫຼາຍຄົນກໍຢາກເມືອເຕະບານ, ຢາກເມືອສ້າງນັ້ນ, ຢາກເມືອສ້າງນີ້. ເຂົາໃຫ້ເຈົ້າຂວັນເຂຍ້ອນເງິນ. ນັ້ນແຫຼະ ເຂົາຕໍ່ຕ້ານຕາເວັນຕົກ. ເຂົາບອກສັງຄົມຕາເວັນຕົກບໍ່ດີ, ລັດທິຄອມມິວນິດດີ ເຂົາບອກ. ໄງ ສັງຄົມນິຍົມ ລັດທິຄອມມິວນິດຂອງລາວນີ້ດີ ດີເບິດ, ພັກລັດນີ້ດີເບິດ. ລາງຄົນນະບໍ່ຮູ້ຈັກວ່າຊ້າງສາມຫົວແມ່ນຫຍັງຊ້ຳນະ, ພໍ່ແມ່ຕໍ່ປົກຫົວມາກໍຍັງບໍ່ຮູ້ນະ, ຍັງດູຖູກຢຽດຫຍາມ. ບາງຄົນນີ້ບໍ່ໃຫ້ຮູ້ຫຍັງນະ, ໃຫ້ຄິດເອົາ. ລູກຂອງລູກຊາຍສຸພັນນະວົງ ເປັນເອກອັກຄະລັດຖະທູດປະຈຳປາຣີ ກາລະມົງຄົນແມ່ນ. ລູກຂອງລູກຊາຍມັນຫຼານ. ເຂົາກໍວ່າເອົາໂຕນີ້ເປັນຫຍັງ? ເອົາລູກຊາຍ ຫຼານຊາຍສຸພັນນະວົງມານີ້ເຮັດຫຍັງ? ເພື່ອວ່າເປັນຊອບພາວເວີ ເພື່ອໃຫ້ເຈົ້າລາວນີ້ຜ່ອນລົງ ເບຣກລົງ ບໍ່ຕໍ່ຕ້ານ ເພື່ອໃຫ້ຄົນລາວນີ້ອ່ອນລົງ ອ່ອນໃຈ. ຈົນບັກສຸລິຍາ ປະວົງວຽງຄຳ ແລ່ນນຳເລຍດາກຫັ້ນແຫຼະ. ກໍອັນນີ້ແຫຼະ ມັນກໍເປັນຈັ່ງຊັ້ນແຫຼະ. ຄົນລາວໃນເມືອງຝຣັ່ງນີ້ສະຕິຟັ່ນເຟືອນໄປຫຼາຍຄົນເດ້. ຢຽບເຮືອສອງແຄມເດ້ ຕາຍບໍ່ຫຼາບເດ້ ລືມຄວາມເກົ່າທີ່ໂຕລອຍນ້ຳຂ້າມຂອງມາເດ້ ບໍ່ມີຈຸດຢືນເດ້. ນົກຮ້ອງວ່າດີ ທະນີຮ້ອງວ່າມ່ວນແລ້ວ. ເຫັນບໍ່? ຂ້າພະເຈົ້າເບິ່ງຄົນຕໍ່ສູ້ໃນເມືອງຝຣັ່ງນີ້ນ້ອຍລົງ. ລຸ້ນເກົ່າທີ່ເປັນຕໍ່ສູ້ກໍຄຶງກັນຢູ່ຫັ້ນແຫຼະ. ຊິປະສານຈິດປະສານໃຈ ລວມໄມ້ລວມມືນີ້ບໍ່. ຂ້າພະເຈົ້າລົມໄປແລ້ວ ເປັນພິດໃນຫູນີ້ຊ້ຳ ບໍ່ມີຄວາມໝາຍຫຍັງເບິດ ບໍ່ມີຄວາມໝາຍພີ່ນ້ອງ. ບໍ່ເສຍສະຫຼະ ບໍ່ເດີນສາຍປຸ້ມລຸມສາມັກຄີກັນ ບໍ່ເປັນ. ນີ້ ອັນນັ້ນແຫຼະ ຄວາມເຫັນແກ່ໂຕ ມັນເປັນແບບນີ້. ເຂົາຮ້ອງວ່າ Donner un coup de pouce, ils n'ont jamais l'intention, ils n'ont jamais des idées. ຊຸກໜ້ອຍໜຶ່ງກໍບໍ່ເຮັດ ຖ້າບໍ່ແມ່ນໂຕບໍ່ໄດ້ ໂຕຊິບໍ່ໄດ້ ໂຕຊິບໍ່ດີ ໂຕຊິບໍ່ໄດ້ມີຄຳຕັດສິນ. ແປວ່າຍັງກາຍເປັນດິກເຕດຢູ່ຄືເກົ່າ. ຄິດວ່າໂຕເອງສະຫຼາດ ຄິດວ່າໂຕເອງຮູ້ ທັງໆທີ່ເສຍອຳນາດ ທັງໆທີ່ພາດທ່າມາແລ້ວ. ເຄີຍເປັນເຈົ້າເປັນນາຍ ແຕ່ບໍ່ສາມາດປົກປ້ອງປະເທດໄວ້ໄດ້. ບໍ່ຖອດຖອນບົດຮຽນທີ່ມັນຜິດພາດຜ່ານມາເລີຍ. ພວກເຈົ້ານາຍທີ່ໂຕນໜີມານັ້ນ ເປັນຫຍັງຈັ່ງເຮັດຫຍັງບໍ່ໄດ້? ລຸງຈະບອກໃຫ້ ສະໄໝລຸງໜີມານີ້ອາຍຸ 20 ກວ່າປີ ຕາມກົ້ນເຂົາມາ. ເຂົາບໍ່ເຄີຍແຕ່ງຜູ້ໃດ ເຂົາບໍ່ໄດ້ເຄີຍສ້າງຜູ້ໃດມາ. ເຂົາຊິເປັນເອງ ເຂົາຊິນຳເອງ ຈົນວ່າເຂົາຕາຍປະ. ຢ່າງໜ້ອຍນາຍພົນວັງປາວກໍຍັງສ້າງຄົນໄວ້ຕໍ່ ຍັງສ້າງກຸ່ມໄວ້ຕໍ່. ແຕ່ຄົນລາວເຮົານີ້ບໍ່ມີໃດ ເກືອບວ່າບໍ່ມີຜູ້ໃດສືບທອດໃດ. ພວກຕໍ່ສູ້ກູ້ຊາດກໍໜີມາ ຄັນໂຕເອງເຮັດບໍ່ໄດ້ແລ້ວກໍເບິດ ບໍ່ຕ້ອງສູ້ໃຜ ບໍ່ຕ້ອງສົ່ງເສີມໃຜອີກ ບໍ່ຕ້ອງສ້າງໄວ້ອີກ. ເຫັນບໍ່? ເລື່ອງຂອງມັນແມ່ນໆອັນນີ້ ລຸງຈຶ່ງຕັດສິນໃຈເດີນສາຍອອກມາເອງ ເວົ້າຄວາມຈິງເອງ. ພວກມັນຊິຈອບຕັ້ງແຕ່ຕິຫັ້ນນະ ຈອບແຕ່ວ່າຫັ້ນນະ ບໍ່ເຮັດຫັ້ນນະ ບໍ່ໄດ້. ເຫັນບໍ່? ການທີ່ເຈົ້າບໍ່ໄດ້ສ້າງຄົນຊ່ອນໄວ້ຫັ້ນນະ ເປັນລູກປອມບໍ່? ບໍ່ແມ່ນລູກຊາຍສຸພັນນະວົງເດີ ເປັນລູກປອມບໍ່? ອາດຈະແມ່ນ. ມັນເປັນການເມືອງເຂົາສ້າງເຊັດອັບຂຶ້ນມາ. ນັ້ນລະ ແນວໃດກໍຕາມ. ດັ່ງນັ້ນພີ່ນ້ອງ ເລື່ອງທັງໝົດນີ້ມັນມາຈາກສາເຫດວັນທີ 2 ທັນວານັ້ນແຫຼະ. ຊຶ່ງທີ່ວ່າມັນກຳລັງເອິກກະເລີກກັນ ສະເຫຼີມສະຫຼອງກັນນັ້ນ ຂ້າພະເຈົ້າກໍຂໍໃຫ້ວັນທີ 2 ທັນວາທີ່ມັນຈະສະເຫຼີມສະຫຼອງນີ້ ກາຍເປັນວັນອຸບາດ ກາຍເປັນວັນທີ່ມັນລົ້ມເຫຼວ. ມັນສະເຫຼີມສະຫຼອງຄວາມລົ້ມເຫຼວຂອງມັນ. ມັນຕົວະ ມັນຍົວະ ມັນຫຼອກ. ມັນເຊັດອັບ